ສະບາຍດີເນາະ, ມື້ນີ້ laosoftware.asia ຈະນຳມາສະເໜີກ່ຽວກັບໂປຣແກຣມຄຸ້ມຄອງອູ່ສ້ອມແປງ ແລະ ໂປຣແກຣມກ່ຽວກັບໂອໂຕ້ເຊີວິດເນາະ. ຢູ່ໃນໂຕນີ້ແມ່ນວ່າເຮົາສ້າງຂຶ້ນມາເພື່ອວ່າສຳລັບອູ່ສ້ອມແປງລົດ ແລະ ອູ່ກ່ຽວກັບການຕົກແຕ່ງລົດເລື່ອງຕ່າງໆ. ຢູ່ໃນນີ້ມັນຈະມີໂປຣແກຣມ ມັນຈະມີສ້າງສິນຄ້າ, ສ້າງສິນຄ້າຈະລວມເຖິງລະບົບການບໍລິການສ້ອມແປງຕ່າງໆນຳເນາະ. ຢູ່ໃນນີ້ກໍຄືວ່າມັນຈະມີກ່ຽວກັບຂໍ້ມູນສຳນັກງານ, ອັດຕາຂໍ້ມູນພະນັກງານ, ຂໍ້ມູນຊ່າງສ້ອມ, ປະຫວັດລົດ ມີຫຍັງຕ່າງເນາະ, ຂໍ້ມູນສາຂາ, ແລ້ວກໍຈະມີສ້າງສິນຄ້າ, ມີໝວດສິນຄ້າ, ໝວດອາໄຫຼ່, ໝວດຕ່າງໆເນາະ, ສາມາດພິມສະຕິກເກີອາໄຫຼ່ເຮົາເອງໄດ້, ສາມາດອອກໃບສັ່ງຊື້, ຮັບສິນຄ້າເຂົ້າສາງ, ຊຳລະໜີ້ຜູ້ສະໜອງເນາະ ແລະ ສັ່ງຈ່າຍສິນຄ້າອອກສາງ, ການບໍລິການອອກໃບສະເໜີລາຄາກ່ຽວກັບການສ້ອມແປງມີຫຍັງຕ່າງ ແລະ ຊ່າງສາມາດຕິດຕາມເບິ່ງການສ້ອມແປງ, ປະຫວັດລົດ ຫຼືວ່າວັນກວດສອບລົດເຊັກຄືນ ຫຼືວ່າລາຍການສົ່ງຄືນຕ່າງໆເນາະ. ບາດນີ້ເຮົາຈະມາເບິ່ງວ່າເລື່ອງໝວດສິນຄ້າ, ໝວດສິນຄ້າກໍຈະມີອາໄຫຼ່, ຈະມີສ້ອມແປງມີຫຍັງຕ່າງເນາະ, ແລ້ວກໍຈະມີລາຍການອາໄຫຼ່, ລາຍການອາໄຫຼ່ກໍຈະມີກ່ຽວກັບອາໄຫຼ່ ຫຼືວ່າການສ້ອມແປງມີຫຍັງຕ່າງ ເຂົາຈະເອົາເຂົ້ານຳກັນເລີຍເນາະ. ແລ້ວກໍຈະອອກໃບສັ່ງຊື້, ຍົກຕົວຢ່າງຄືອອກໃບສັ່ງຊື້, ຍົກຕົວຢ່າງຄືອາໄຫຼ່ນີ້ເຮົາສາມາດ ຖ້າເຮົາຢາກເພີ່ມ ເຮົາກໍສາມາດເພີ່ມເນາະ. ສົມມຸດຍົກຕົວຢ່າງຄືເຮົາເພີ່ມຢູ່ນີ້ແລ້ວ, ຖ້າເຮົາຢາກເພີ່ມ ເຮົາກໍເລືອກຢູ່ໃນການນີ້ເຂົ້າມາ ແລ້ວກໍຄລິກເຂົ້າມາ ແລ້ວເຮົາກໍໃສ່ລາຄາໄປເລີຍເນາະ, ລາຄາເຮົາກໍສາມາດເພີ່ມໄປເລີຍ. ເອົາຍົກຕົວຢ່າງດຽວນີ້ຂ້າພະເຈົ້າໄດ້ເພີ່ມເຂົ້າໄປແລ້ວເນາະ. ທຸກໆຢ່າງມັນຈະຄ້າຍຄືກັບໂປຣແກຣມທີ່ເຮົາສະເໜີຜ່ານມາ, ຕ່າງແຕ່ວ່າໂຕນີ້ອອກໃບສັ່ງ ແລ້ວກໍເລືອກບໍລິສັດຫຍັງເນາະ, ຄລິກເຂົ້າມາ ທັງໝົດ 10 ລາຍການເນາະ. ມາບັນທຶກປັບເນາະ, ມັນຈະອອກມາ ເຮົາກໍສາມາດລາຍງານວ່າການຮັບເຮົາເທົ່າໃດເນາະ, ແຕ່ລະເດືອນ ເຮົາສາມາດພິມໃບອອກມາໃຫ້ໄດ້, ພິມໃບສັ່ງຊື້, ໃບສັ່ງຊື້ ແລ້ວກໍສາມາດລາຍງານປະຈຳ ລາຍງານປະຈຳເນາະ, ຄືວ່າເຮົາສາມາດລາຍງານອອກມາຕ່າງໆ ລາຍງານໄດ້. ແລ້ວເຮົາກໍສາມາດຮັບສິນຄ້າເຂົ້າສາງ, ບາດນີ້ຮັບຈາກໃບສັ່ງຊື້ ຫຼືວ່າເຮົາຮັບຈາກຢູ່ນີ້ເລີຍ, ແຕ່ວ່າໃນທີ່ນີ້ເຮົາຈະຮັບຈາກໃບສັ່ງຊື້ເລີຍເນາະ. ຖ້າວ່າເຮົາບໍ່ມີໃບສັ່ງຊື້ ເຮົາກໍຮັບຢູ່ຈາກນີ້ເລີຍ, ເຮົາກໍເລືອກລາຍການເຂົ້າມານີ້ເລີຍ. ຢູ່ໃນນີ້ ຮັບມາປຶບ ຢູ່ໃນນີ້ກໍຈະມີບອກວ່າ ຖ້າວ່າເປັນ N ຈະເປັນລະບົບຕິດໜີ້, ຖ້າ S ເປັນຮັບເງິນສົດເນາະ. ຖ້າວ່າເຮົາຊື້ເງິນເປັນເງິນສົດ ເຮົາກໍຈະຮັບເປັນແບບ S ເລີຍ, ມັນຈະບໍ່ໄດ້ມາຊຳລະໜີ້ຜູ້ສະໜອງມີຫຍັງຢູ່ນີ້ເນາະ. ຍົກຕົວຢ່າງກໍບັນທຶກປັບເຂົ້າໄປ. ບາດນີ້ເຮົາມາລາຍງານນີ້ ລາຍງານສະສາງສະຕັອກຂອງເຮົາ ມັນກໍຈະມີອອກມານີ້ 2 ກັບ 1 ເນາະ, ຈະມີ 10 ກໍຄືວ່າເຮົາຈະມາລາຍງານອອກມາເນາະ, ຄືວ່າເຮົາສິນຄ້າເຮົາໄປລາຍງານບັນຊີສາງເຂົ້າໄປ ຄັບເນາະ. ແລ້ວກໍເຮົາກໍສາມາດລາຍງານການຮັບຂອງເຮົາເປັນວັນ ເປັນເດືອນ ເປັນປີໄດ້ ເປັນໄຕມາດໄດ້ເນາະ, ຮັບເຂົ້າເທົ່າໃດ ມື້ນີ້ຮັບເຂົ້າເທົ່າໃດ ມັນກໍຈະອອກມາໃຫ້ເຮົາເປັນລາຍລະອຽດບັນຊີສາງເຮົາເລີຍເນາະ. ບາດນີ້ຍົກຕົວຢ່າງຄືເຮົາຈະມາເບິ່ງຊຳລະໜີ້ເຮົາເນາະ, ລາຍງານໜີ້ສະໜອງຜູ້ຕ້ອງ ໜີ້ສະໜອງ ປຶບ ນີ້ມັນຈະບອກວ່າ 36 ເຮົາບໍ່ຊຳລະເທົ່າໃດເທື່ອ. ແລ້ວເຮົາກໍສາມາດລາຍງານໄປຕາມມູນຄ່າບິນເນາະ ວ່າເຮົາຍັງຊິເທົ່າໃດ. ຍົກຕົວຢ່າງຄືເຮົາໄປຊຳລະໜີ້ເນາະ, ຍົກຕົວຢ່າງຄືເຮົາໄປຊຳລະໜີ້ ຊຳລະໜີ້ເບິ່ງເນາະ, ຊຳລະໜີ້ ຢູ່ໃນນີ້ມັນເປັນ ເຮົາຊຳລະເປັນແຕ່ 2 ລ້ານ 6 ແລ້ວ 1 ລ້ານເນາະ, ບັນທຶກປັບ ເນາະ, ລະບົບເຮົາກໍຈະບອກວ່າເຫຼືອ 1 ລ້ານ ເຮົາຊຳລະໄປແລ້ວເຫຼືອ 1 ລ້ານ ໜີ້ຕ້ອງສົ່ງ. ແລ້ວບາດນີ້ເຮົາມາເບິ່ງເວົ້າເລື່ອງລະບົບການສ້ອມແປງການບໍລິການເນາະ. ກ່ອນອື່ນໝົດກໍຄືວ່າເຮົາຕ້ອງໄດ້ເອົາອອກໃບສະເໜີ ໃບສະເໜີລາຄາໃຫ້ລູກຄ້າ, ລູກຄ້າເອົາລົດມາສ້ອມແປງຢູ່ໃນອູ່ ເຮົາກໍຕ້ອງໄດ້ເຮັດໃບສະເໜີ ຫຼືວ່າເຮັດໃບຮັບລົດເນາະ. ໃບສະເໜີ ຫຼື ໃບຮັບລົດແມ່ນອັນດຽວກັນ. ຍົກຕົວຢ່າງຄືເຮົາເຂົ້າມາໃບສະເໜີເນາະ ຫຼືໃບຮັບລົດ, ເຮົາກໍເອີ້ນມາວ່າຜູ້ໃດເປັນຜູ້ທີ່ນຳລົດມາແປງເນາະ, ເອີ້ນໄຊຍະສິດ ຜູ້ກວດສອບ ເຮົາກຳ ຜູ້ປະເມີນລາຄາ ນາງຫຸນເນາະ, ເລືອກລາຍການເຂົ້າມາປັບ ເນາະ, ແລ້ວເຂົ້າມາ ແລ້ວກໍບັນທຶກ ເຮົາກໍສາມາດພິມໃບອັນແຈ້ງລາຄາໃຫ້ລູກຄ້າໄດ້ເນາະ ເຮົາສາມາດພິມໃບແຈ້ງລາຄາໄດ້. ຫຼັງຈາກນັ້ນ ບາດນີ້ເຮົາອອກໃບບິນໂຕນີ້ແລ້ວເນາະ ກໍຄືວ່າເຮົາສາມາດອອກໃບບິນໂຕນີ້ແລ້ວ ເຮົາສາມາດວ່າ ເຮົາເອົາໄປສະເໜີລາຄາແລ້ວ ບາດນີ້ຖ້າວ່າລູກຄ້າຕົກລົງ ລູກຄ້າຕົກລົງວ່າ ແປງແລ້ວ ບາດນີ້ແປງແລ້ວນະ ຈະຈ່າຍອອກໄປຫາພາກສ່ວນສ້ອມແປງເນາະ ຕິດຕາມການສ້ອມແປງ ກໍຄືໂຕນີ້ເນາະ ຕິດຕາມການສ້ອມແປງ ຕິດຕາມການສ້ອມແປງ ກໍຄືອອກໃບສະເໜີລາຄາແລ້ວ ຫຼືວ່າອອກໃບສະເໜີລາຄາແລ້ວ ມີແຕ່ເຮົາກໍລົດໂຕນີ້ເຂົ້າມາແລ້ວ ວ່າມັນເປັນອາການຫຍັງ ໄດ້ເຊັກຫຍັງ ເຊັກຫຍັງເນາະ ເຮົາສາມາດເບິ່ງຂໍ້ມູນໄດ້ວ່າ ເຮົາສາມາດເຊັກຫຍັງແດ່ວ່າເນາະ ໃນອາການໂຕນີ້ ແລ້ວກໍບາດນີ້ນາຍຊ່າງກໍຈະມາດຶງເອົາຈາກຂໍ້ມູນໂຕນີ້ເລີຍເນາະ ນາຍຊ່າງກໍຄືວ່າດຶງຈາກຂໍ້ມູນໂຕທີ່ວ່າ ໃບທີ່ວ່າສະເໜີລາຄາໂຕນີ້ດຶງເຂົ້າມາເລີຍ ດຶງເຂົ້າມາແລ້ວກໍຜູ້ຈ່າຍຊື່ຫຍັງເນາະ ນາສິດ ວ່າດູຜູ້ຈ່າຍແກ້ວ ຜູ້ຮັບລະ ນາຍຊ່າງລະເນາະ ຕາມເລກທີ່ຂອງໃຜ ເຮົາກໍເລກທີ່ຕາມຂອງຄຳ ນຳກໍໄດ້ ບັນທຶກເລີຍເນາະ ປຶບ ເຮົາກໍສາມາດພິມບິນຈ່າຍອອກຊ່າງ ບິນຈ່າຍອາໄຫຼ່ ຈ່າຍວັດສະດຸອອກຊ່າງ ມັນຕ່າງໆ ເຮົາຈ່າຍອອກຫຍັງ ປຶບ ແລ້ວຢູ່ໃນນີ້ເຮົາກໍສາມາດລາຍງານວ່າ ມື້ນີ້ເຮົາລາຍງານວ່າຈ່າຍເທົ່າໃດເນາະ ປຶບ ນີ້ ເຮົາສາມາດລາຍງານອອກມາ ເຮົາສາມາດກົດເຊັກ ລາຍງານວ່າມື້ນີ້ເຮົາຈ່າຍອອກໄປຈັກລາຍການເນາະ ແລ້ວເຮົາກໍສາມາດເບິ່ງລາຍລະອຽດວ່າມື້ນີ້ເຮົາສາມາດບິນຈ່າຍອອກໄປຈັກເທົ່າໃດ ເທົ່າໃດ ເທົ່າໃດ ຜູ້ໃດຮັບ ຜູ້ໃດອະນຸມັດ ຜູ້ໃດຈ່າຍ ເຮົາກໍສາມາດເບິ່ງຕິດຕາມໃນບັນຊີຊ່າງຂອງເຮົາ. ແລ້ວບາດນີ້ຫຼັງຈາກເຮົາຈ່າຍໂຕນີ້ແລ້ວເນາະ ເຮົາຈ່າຍໂຕນີ້ແລ້ວ ເຮົາກໍຕ້ອງມານາຍຊ່າງຕິດຕາມເບິ່ງ ໂອ້ ໂຕນີ້ມັນອອກໃບສະເໜີລາຄາແລ້ວ ບາດນີ້ເຮົາກໍສາມາດວ່າຕິດຕາມເນາະ ປຶບ ເນາະ ອັນນີ້ແມ່ນວ່າເຮົາ ຄືວ່າຍົກຕົວຢ່າງ ກໍຄືວ່າປະຫວັດລົດທີ່ຜ່ານມາເນາະ ແລ້ວກໍສາມາດວ່າ ເຮົາສາມາດອອກໃບບິນສ້ອມແປງມາເລີຍ ບິນສ້ອມແປງ ຄືວ່າເຮົາເກັບເງິນໂຕນີ້ ກໍຄືວ່າບິນເຮົາຈະເກັບເງິນຈາກອັນນັ້ນເລີຍເນາະ ກິໂລແມັດເທົ່າໃດ ເຮົາສາມາດເກັບເງິນເລີຍ ເກັບເງິນຈາກລູກຄ້າ ອອກບິນ ອອກໃບສະເໜີລາຄາແລ້ວ ແຕ່ວ່າເຮົາສາມາດພິມບິນຊຳລະເງິນເນາະ ເຮົາສາມາດອອກບິນຊຳລະເງິນມີຕ່າງໆ ຊຳລະເງິນ ກໍຄືວ່າບັນຊີ ເຮົາຈະເກັບເງິນເລີຍ ບັນຊີເນາະ ສາມາດຊຳລະເງິນ ຄັບ ຊຳລະເງິນ. ບາດນີ້ນາຍຊ່າງສາມາດຕິດຕາມການສ້ອມແປງເນາະ ສາມາດຕິດຕາມການສ້ອມແປງຢູ່ນີ້ວ່າ ມື້ນີ້ວ່າເຮົາຈະຕິດຕາມການສ້ອມແປງຮອດໃສ ເຮົາສາມາດແກ້ໄຂໄດ້ດຽວນີ້. ສາມາດຕິດຕາມການສ້ອມແປງ ຍັງຊ້າໜຶ່ງເນາະ. ບາດນີ້ນາຍຊ່າງສາມາດມາກຳນົດເນາະວ່າມື້ນີ້ເຮົາຈະກົດເຊັກລົດວ່າຮອດມື້ໃດເປັນກຳນົດທີ່ວ່າເຮົາຈະສ້ອມແປງ ກໍຄືວ່າເຮົາຄລິກໃສ່ນີ້ເນາະ ຄລິກເຂົ້າເບິ່ງໂຕຕິດຕາມການສ້ອມແປງນີ້ ເຮົາກໍຄລິກປຶບ ແລ້ວເຮົາກໍສາມາດກຳນົດວ່າ ມື້ນີ້ ວ່າວັນທີນີ້ຫາວັນທີນີ້ ວັນທີ 21 ເດືອນ 2 ເນາະ ຈະໄດ້ມີການມາສ້ອມແປງເຊັກກັນອີກຄັ້ງຄັບ. ເຮົາສາມາດພິມໃບກຳນົດສະຖານະວ່າມື້ໃດເຮົາຈະໄດ້ມາພິມ ອັນນັ້ນ ຕໍ່ມື້ຮອດມື້ມາ ເຈົ້າຕ້ອງໄດ້ມາກຳນົດມາເນາະ. ເຮົາສາມາດກຳນົດໄດ້ວ່າມື້ນີ້ເຮົາມາ ບາດນີ້ເຮົາ ນາຍຊ່າງກໍສາມາດຕິດຕາມວ່າ ມື້ນີ້ຖືວ່າຢູ່ໃນນີ້ສ້ອມແປງຮຽບຮ້ອຍແລ້ວ ອັບເດດການສ້ອມແປງ ກໍຄືວ່າປຶບ ໃບບິນໂຕນີ້ເຮົາອັບເດດການສ້ອມແປງ ສ້ອມແປງຮຽບຮ້ອຍແລ້ວເນາະ ມັນກໍຈະມີວ່າບອກການສ້ອມແປງຮຽບຮ້ອຍແລ້ວ ປຶບ ເນາະ ກໍຈະບອກສະຖານະ ແລ້ວເຮົາກໍສາມາດຕິດຕາມເບິ່ງປະຫວັດລົດວ່າ ຊຳລະແລ້ວ ເອົາລົດອອກອູ່ແລ້ວເນາະ. ສາມາດອັບເດດເບິ່ງ ເຮົາເບິ່ງສາມາດປຶບ ສາມາດເບິ່ງ ເອົາລົດອອກອູ່ແລ້ວຄັນນີ້ນະ ເຮົາສາມາດປຶບ ເນາະ ຊຳລະແລ້ວ ໄດ້ລົດອອກຈາກອູ່ໄປແລ້ວເນາະ ສະຖານະມັນກໍຈະບອກວ່າໃນນີ້. ແລ້ວບັດນີ້ເຮົາສາມາດກຳນົດວັນກວດເຊັກ ວ່າລົດຄັນນີ້ມັນຕ້ອງມາມື້ນີ້ ກຳນົດຮອດວັນທີ 21 ເດືອນ 2 ຖ້າວ່າມີທີ 21 ເດືອນ 2 ຖ້າມັນບໍ່ມາເຊັກນີ້ ເຮົາສາມາດຕິດຕາມໂທຫາໄດ້ເນາະ ວ່າເບີໂທເບີຫຍັງ ກໍຄືວ່າຢູ່ໃນນີ້ ມັນຈະໝາຍສີແດງໃຫ້ເຮົາເລີຍວ່າລົດໂຕໃດມັນໃກ້ຊິກຳນົດຫຍັງປະມານເທົ່າໃດ ເທົ່າໃດ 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 ມາ ເຮົາສາມາດກວດເຊັກໄດ້ວ່າ ລົດໂຕນີ້ຕ້ອງໄດ້ມາເຊັກ ລູກຄ້າໂຕນີ້ຕ້ອງໄດ້ມາເຊັກກັບເຮົາ ແລ້ວເຮົາກໍສາມາດກົດໂທຫາລູກຄ້າໄດ້ວ່າ ລູກຄ້າຕ້ອງໄດ້ມາເຊັກກັບເຮົາໂຕນີ້ເນາະ. ແລ້ວບັດນີ້ເຮົາກໍສາມາດເບິ່ງລາຍການສົ່ງຄືນລົດໃຫ້ລູກຄ້າ ສົມມຸດວ່າເຮົາຢາກລາຍການສົ່ງຄືນໃຫ້ລູກຄ້ານີ້ ເຮົາກໍສາມາດວ່າລູກຄ້າສົ່ງຄືນເຮັດກັບລົດຕ່າງໆເນາະ ກໍຄືວ່າແນວນັ້ນ. ແຕ່ວ່າມາບັດນີ້ ກໍຄືວ່າຢູ່ໃນນີ້ເນາະ ເຮົາສາມາດວ່າ ຍົກຕົວຢ່າງ ຄືຢູ່ໃນນີ້ມັນຈະພິເສດ ກໍຄືຍົກຕົວຢ່າງ ຖ້າວ່າລົດເຮົາເນາະ ຖ້າວ່າເຂົາຈະມາຊື້ອາໄຫຼ່ນຳເຮົາ ຢູ່ໃນນີ້ ກໍຄືວ່າຊື້ອາໄຫຼ່ນຳເຮົາວ່າ ຢູ່ໃນນີ້ວ່າເຮົາຈະຊື້ອາໄຫຼ່ ຍົກຕົວຢ່າງ ຊື້ອາໄຫຼ່ເນາະ ມາຊື້ອາໄຫຼ່ນຳເຮົາ ຊື້ອາໄຫຼ່ແລ້ວເອົາອາໄຫຼ່ເຮົາມາແປງ ເຮົາສາມາດຮັບເຄື່ອງມາສ້ອມແປງ ກໍຄືປະເພດອາໄຫຼ່ໂຕນີ້. ນີ້ເຮົາສາມາດສ້ອມແປງຍີ່ຫໍ້ຈັກແມ່ນຫຍັງເນາະ ແມ່ນຫຍັງຕ່າງ ຄ່າເຫຼັກຖັກເຫຼັກຖັງ ອັນນີ້ອາກອນ ແມ່ນຫຍັງຕ່າງ ແລ້ວກໍຈຳນວນແປງນີ້ເຮົາແມ່ນຫຍັງເນາະ ປະເພດສິນຄ້າຮັບປຶດຮັບປະກັນ ຍັງບໍ່ມາຮັບປະກັນນະ ເຮົາກໍສາມາດ ຜູ້ໃດເປັນ ເຮົາກໍສາມາດປຶບ ເຮົາກໍສາມາດພິມໃບສ້ອມແປງໃບຫຍັງເຂົ້າມາໃຫ້ໄດ້ ວ່າອາໄຫຼ່ແນວນີ້ເຮົາພິມໃບສ້ອມແປງເນາະ. ແລ້ວບັດນີ້ເຮົາກໍສາມາດ ລະບົບລາຍງານນີ້ກໍສາມາດວ່າເຮົາສາມາດຕິດຕາມເນາະ ຕິດຕາມການສ້ອມແປງນີ້ ວ່າມື້ນີ້ເຮົາໄດ້ຮັບອອກເທົ່າໃດເນາະ ເຄື່ອງໃນສູນເທົ່າໃດ ຍອດເທົ່າໃດ ຍັງເຫຼືອເທົ່າໃດເນາະ ມັນກໍສາມາດລາຍງານໃຫ້ເຮົາໄດ້ ແລ້ວກໍສາມາດລາຍງານລາຍໄດ້ປະຈຳວັນ ລາຍໄດ້ປະຈຳວັນ ແລ້ວກໍລາຍໄດ້ກ່ຽວກັບຕາມມູນຄ່າບິນ ລາຄາຕາມມູນຄ່າບິນ ແລ້ວກໍລາຍງານຕາມອັນຕົ້ນທຶນຜິດດ່ຽງ ຕົ້ນທຶນຜິດດ່ຽງໃນການຈຳໜ່າຍເນາະ ຫຼືວ່າຕ່າງໆ ແລ້ວເຮົາກໍສາມາດລາຍງານລະບົບບັນຊີຊ່າງທົ່ວໄປ ກໍຄືເຮົາສາມາດຂາຍອາໄຫຼ່ຂາຍຫຍັງອອກໄປ ມັນກໍສາມາດອັນໃຫ້ເຮົາໄດ້ໝົດທຸກອັນເນາະ ກໍຄືວ່າເຫຼືອແປດ ມັນກິນເຮົາເຂົ້າມາ ມັນກໍສາມາດຄິດໄລ່ ແລ້ວກໍສາມາດມີລາຍງານຫຼາຍໆອັນ ກໍຄືປະເພດທີ່ວ່າຕາມປະເພດສິນຄ້າ ຫຼືມັນຕ່າງໆເນາະ ນີ້ຕ້ອງຮັບ ນີ້ຕ້ອງສົ່ງ ກໍຄືວ່າເຮົາສາມາດຕິດຕາມໄດ້ ນີ້ຕ້ອງຮັບຈາກລູກຄ້າ.